ຫຼືວ່າຜູ້ພາກພຽນດອກ ໄມ້ກົງໄມ້ຍໍ ຂໍໂທດ ແລ້ວກະທາງພໍ່ແມ່ປະຊາຊົນພວກເຮົາກໍຂໍເຊີນ ໄປວ່າເລີຍ ຮະ ໄປຊ່ອຍ ຊ່ອຍເຂົາ ຊ່ອຍເຂົາ ບໍ່ແຕ່ຊິງກັນ ຮະ ອັນນີ້ກະປາດຖະໜາ ປາດຖະໜາວ່າ ຈູດທຽນ ຫຼືວ່າມາຈູດໄມ້ຍໍ ຫຼັງຈາກນັ້ນເຂົາເພື່ອນ ແລ້ວກໍຂໍໃຫ້ຂອບຄຸນນຳທາງສາລະສີ ໄດ້ມາພົບຕົກນຳໃຫ້ຄອບຄົວຂອງເຮົາປາດຖະໜາເດີ ເອົາ ໜ່ວຍບໍລິຈາກເຂົ້າມານີ້ແຫຼະ ໜ່ວຍບໍລິຈາກເຂົ້າມາແລ້ວ ແມ່ລົງມາຈາກປ່າເມືອງເຢັນ ມີໃຈຢູ່ ເຂົາໂລກມັນຄືບໍ່ດີໃຈ ກຳມະການແລ້ວ ມີເງິນຈຳນວນຢູ່ 10,000 ກີບ ອັດຄລິບ ອັດຄລິບ ອັດຄລິບກ່ອນ ອັດຄລິບກ່ອນ. ນ້ຳຮັບຢູ່ແກງໄວ້. ເຮັງເລີຍ ຈາດ. ໄປ ແນ່ໆໆໆ ຂອງມຶງແບບໄວແທ້ໆ.